ສະບາຍດີ, ຂ້າພະເຈົ້າມີຊື່ວ່າ ນາງ ອອບ ຈູນສາລິກາ, ຮຽນຢູ່ສາຂາຄູຟີຊິກສາດ ປີ 1. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາແສງເລຂາ. ມາຟັງຄຳຖາມກັນເລີຍເນາະ. ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ, ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງດວງຕາເວັນ ໂດຍປຽບທຽບໃສ່ໜ້າດິນ. ຖ້າວ່າເສົາດັ່ງກ່າວສູງ h ແລະ ດວງຕາເວັນຢູ່ລະດັບອັນຟາ ໂດຍປຽບທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຈາກເງື່ອນໄຂຂອງບົດເລກ ເຮົາຮູ້ h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ. ເຮົາຈະຊອກຫາໃນກໍລະນີ ກໍຄືກໍລະນີທີໜຶ່ງ ລະດັບສູງຂອງດວງຕາເວັນທຽບໃສ່ໜ້າດິນ ກໍຄືອັນຟາ. ກໍລະນີທີສອງ ຄວາມຍາວຂອງເງົາ ຖ້າຫາກວ່າເສົາສູງ h ແລະ ດວງຕາເວັນຢູ່ລະດັບອັນຟາ ໂດຍທີ່ວ່າເຮົາຈະທຽບໃສ່ໜ້າຟ້າ. ຈາກສິ່ງທີ່ຮູ້ ເຮົາໄດ້ຮູ້ ນີ້ແມ່ນເສົາທີ່ມີລະດັບສູງ h ເທົ່າກັບ 3.5 ແມັດ, ນີ້ແມ່ນດວງຕາເວັນ ແລະ ນີ້ແມ່ນທິດທາງຂອງແສງທີ່ສ່ອງໃສ່ປາຍເສົາ ເຮັດໃຫ້ເກີດເປັນເງົາທີ່ມີຄວາມຍາວ l ເທົ່າກັບ 5 ແມັດ ແລະ ນີ້ກໍຄືມຸມອັນຟາ ຄືມຸມທີ່ເຮົາຈະຕ້ອງຊອກ. ຈາກການພົວພັນຂອງຮູບສາມແຈ ເຮົາໄດ້ຕັ້ງອັນຟາເທົ່າກັບຊິນອັນຟາສ່ວນກົດອັນຟາ. ໃນນີ້ເຮົາຈະມາເບິ່ງຊິນ, ຊິນກໍຄືຂ້າງກົງໜ້າທີ່ມີ h ແລ້ວກະກົດກໍຄືຂ້າງຕິດແປະທີ່ມີ l. ດັ່ງນັ້ນເຮົາມາແທນໃສ່ເລີຍ. ຕັ້ງອັນຟາຂອງເຮົາຈະເທົ່າກັບ h ສ່ວນ l ແທນຄ່າໃສ່ເລີຍ h 3.5 l ເທົ່າກັບ 5 3.5 ຫານ 5 ເທົ່າກັບ 0.7 ເທົ່າກັບ 34.99 ອົງສາ. ເຮົາຈະນຳມາທຽບເທົ່າກັບ 35 ອົງສາ. ດັ່ງນັ້ນ ອັນຟາຂອງເຮົາຈຶ່ງເທົ່າກັບ 35 ອົງສາ. ເຮົາຈະມາເບິ່ງໃນກໍລະນີທີສອງ. ຖ້າຫາກວ່າເສົາສູງ h ແລະ ດວງຕາເວັນຢູ່ລະດັບອັນຟາ, ເງົາຂອງມັນຈະຍາວເທົ່າໃດ? ໃນກໍລະນີນີ້ເຮົາຈະມີພຽງເສົາສູງ h ດວງຕາເວັນຢູ່ລະດັບອັນຟາ ຈະເກີດມີມຸມໜຶ່ງນີ້ອີກ, ມຸມອັນຟາຈະເກີດມີສອງມຸມສະຫຼັບໃນ ໂດຍທີ່ວ່າເຮົາທຽບໃສ່ໜ້າຟ້າ.